ຈາກຈີນທັງນັ້ນ ທີ່ຂ້າກັນນີ້ນະ. ດັ່ງນັ້ນແຫຼະພີ່ນ້ອງ ອັນນີ້ຢາກປຽບທຽບໃຫ້ເຫັນເດີ້. ບາດນີ້ຂ້າພະເຈົ້າຊິມາເວົ້າ ຂ້າພະເຈົ້າມີຄວາມທຸກໃນລາວ ມີຄວາມທຸກໃນລາວ ເລີ່ມຕົ້ນ 1975 ປຶບ ພວກມັນເຂົ້າມາ ປິດປະເທດ ປິດຊາຍແດນ. ເຫດໃດສຸນທະລາ ແລະ ຄົນລາວຈຳນວນຫຼາຍແສນຄົນ ຈຶ່ງໄດ້ໂຕນໜີຈາກແຜ່ນດິນລາວທີ່ແສນຮັກ ແລະ ຫວງແຫນ? ຄຳຖາມມື້ນີ້ ຕົງໃຈພວກທ່ານເລີຍທີ່ຟັງ. ຖາມເບິ່ງດູ ຍາລຸງໂພ ຍາລຸງໂພໂຕນເຮັດຫຍັງ? ພວກທີ່ໂຕນມານີ້ເປັນຫຍັງຈັ່ງໂຕນ? ນ້ອງ USA ນ້ອງອາມິໂກະ ຫຼານອາມິໂກະ ນີ້ ເຮົາໂຕນເຮັດຫຍັງ? ໜີມາເຮັດຫຍັງ? ມາດ້ວຍມືເປົ່າ ບໍ່ມີສົ້ງມີເສື້ອຄາຄີງມາ. ບາງຄົນລອຍຂ້າມນ້ຳຂອງໄດ້ແຕ່ສະລິບ ບໍ່ມີສົມບັດມານຳເລີຍ. ມາແຕ່ໂຕເປົ່າກໍມີ ລອດຕາຍມາ ໜີຕາຍວ່າຊັ້ນໄປ. ຂ້າພະເຈົ້າຜູ້ຮັກຊາດກ່ອນໝູ່ ບໍ່ຢາກໜີເນາະ ຮັກບ້ານເກີດເມືອງນອນ. ຄັນຊິວ່າຊື່ຂ້າພະເຈົ້າກໍແມ່ນ ທ້າວຮັກທ້ອງຖິ່ນ ບໍ່ຢາກໄປໃສ. ຮຽນໜັງສືໄດ້ຢູ່ ຝຣັ່ງກໍໃຫ້ພາສປອດໃຫ້ແລ້ວ ວີຊາໃຫ້ໄປແລ້ວ ໄປຝຣັ່ງເສດໄປຮຽນຕໍ່. ຂ້າພະເຈົ້າໄດ້ວີຊາຝຣັ່ງເສດແລ້ວໃດ໋. 1975 ມີວີຊາຢູ່ໃນມື 74 ແມ້ ບໍ່ແມ່ນ 75 74 ໄດ້ແລ້ວ. 73 ລາວກໍຖາມ ເຈົ້າຊິໄປບໍ່? ໄປ. ສຸດທ້າຍແລ້ວບໍ່ໄປ ຍ້ອນມີຄວາມຮັກພີ່ນ້ອງ ຮັກລູກຮັກເມຍ ມີຜູ້ສາວພີ່ນ້ອງເອີຍ. ມີຄວາມຮັກ ທຳມະດາປົກກະຕິ ຊາວໜຸ່ມມັນກໍມີຄວາມຮັກ ຮອດໄວຂອງມັນ ມັນກໍມີຄວາມຮັກ. ຂ້າພະເຈົ້າເກີດມີຄວາມຮັກພີ່ນ້ອງເນາະ ເລົ່າໃຫ້ຟັງຄວາມຈິງ ມີຄວາມຮັກໜຸ່ມສາວ ຜົວບ່າວເມຍສາວຮັກກັນ ບໍ່ຢາກຈາກກັນ ເມຍກໍບໍ່ຢາກຈາກພໍ່ແມ່ ຂ້າພະເຈົ້າກໍບໍ່ຢາກຈາກທ້ອງຖິ່ນ. 1973 ທ້າຍ 73 ຂ້າພະເຈົ້າເອົາ ມີຄອບຄົວ ເລີ່ມຕິດມີຄອບຄົວ ເລີຍຕັດສິນໃຈເອົາພາສປອດເຊື່ອງໄວ້ ເອົາວີຊານະເຊື່ອງໄວ້. 1974 ຝຣັ່ງໜີເບິດ 75 ເຫຼືອແຕ່ຝຣັ່ງໂຕສຸດທ້າຍແລ້ວ ເຂົາຍຶດອຳນາດ. ຂ້າພະເຈົ້າກໍຍັງບໍ່ໄປຢູ່ ຄິດວ່າ ຜູ້ໃດມາກໍຊິຄືກັນຫັ້ນແຫຼະ ຜູ້ໃດປົກຄອງກໍຊິຄືກັນຫັ້ນແຫຼະ ບ້ານເຮົາເມືອງເຮົາດີກວ່າ. ເພາະວ່າມີພໍ່ຕູ້ ພໍ່ຕູ້ຂອງຂ້າພະເຈົ້າເວົ້າໄວ້ວ່າ ສຸກທີ່ໃດ ແມ່ປ້າໃສ່ກະແຈໄວ້ແມ່ນ ສຸກທີ່ໃດກໍບໍ່ສຸກເທົ່າບ້ານເຮົານະ. ມື້ນີ້ຂ້າພະເຈົ້າຈະໃຫ້ຄຳຕອບຄົນທີ່ແຊະຂ້າພະເຈົ້າທີ່ເພິ່ນບໍ່ເຂົ້າໃຈ ແຕ່ໄດ້ເວົ້າຫຼັງບ້ານກັນແລ້ວ ຖຽງກັນໄປຖຽງກັນມາຢູ່ຫຼັງບ້ານ. ມື້ນີ້ອາດເພິ່ນຈະຢູ່ໃນຫ້ອງນີ້ກໍໄດ້. ຖ້າທ່ານທີ່ຖຽງກັນເມື່ອຄືນນີ້ຢູ່ໃນຫ້ອງນີ້ ກະສະແດງໂຕຂຶ້ນມາແດ່ເດີ ຂຽນຂຶ້ນມາແດ່ເດີ. ເພິ່ນແຊະຂ້າພະເຈົ້າ ເພິ່ນເອົາຮູບຂ້າພະເຈົ້າກັບຮູບທີ່ພວກໝາຈິ້ງຈອກທັງຫຼາຍນັ້ນຕັດໃສ່ ເອົາຫົວຂ້າພະເຈົ້ານີ້ໄປໃສ່ຫົວຄວາຍ. ຂ້າພະເຈົ້ານີ້ສົມເປັນຫົວຄວາຍບໍ່ພີ່ນ້ອງ? ສົມບໍ່? ພີ່ນ້ອງນັ່ງໃນຫ້ອງນີ້ຖາມແດ່ ຖາມຄຳເຫັນພີ່ນ້ອງແດ່ວ່າ ຂ້າພະເຈົ້າສົມເປັນຫົວຄວາຍບໍ່? ການດູຖູກຢຽດຫຍາມວ່າຂ້າພະເຈົ້າເປັນຫົວຄວາຍນີ້ສົມບໍ່? ເຂົາເຮັດໃສ່ ພວກບັກໝາທັງຫຼາຍນັ້ນແຫຼະ ໝາອີແອບທັງລູກທັງຫຼາຍນັ້ນແຫຼະ. ແລະທ່ານຜູ້ນີ້ກໍເຮັດແບບດຽວກັບຜູ້ນັ້ນ. ຂ້າພະເຈົ້າເລີຍຕໍ່ວ່າ ເພາະບໍ່ໄດ້ຢາກຜິດກັບລາວ ໄດ້ຖຽງກັນກັບລາວຢູ່ຫຼັງບ້ານ ໄດ້ລົມກັນ ແຕ່ບໍ່ໄດ້ແມ່ນທາງສຽງ. ຂ້າພະເຈົ້າສົ່ງສຽງໄປ ແລະຂຽນໄປ ຕອບໂຕ້ກັນໄປເປັນຊົ່ວໂມງ. ສຸດທ້າຍແລ້ວ ເ ພິ່ນກໍຕອບມາວ່າ ກັບຂ້າພະເຈົ້າວ່າ ເພິ່ນໄດ້ຕໍ່ສູ້ ເປັນລູກນ້ອງຂອງນັກກູ້ຊາດ ທ່ານພູມີ ໜໍ່ສະຫວັນ. ອ້າວ ຄັນວ່າກູ້ຊາດ ເພິ່ນສັງຄືມາແຊະກູ້ຊາດ ຂ້າພະເຈົ້າຖາມ. ເພາະວ່າເພິ່ນຜິດຫວັງ ຜິດຫວັງ ດຽວນີ້ບໍ່ມີໃຜເຊື່ອແລ້ວ ເພິ່ນວ່າ. ອ້າວ ສະແດງວ່າເຈົ້າເຮັດບໍ່ສຳເລັດ ຂ້າພະເຈົ້າກໍຖຽງຈັ່ງຊັ້ນເນາະ ບໍ່ໄດ້ບອກຊື່ເດີ. ທ່ານເຮັດບໍ່ສຳເລັດ ແລະ ຜູ້ອື່ນກໍຊິເຮັດບໍ່ສຳເລັດບໍ? ສຸດທ້າຍຖຽງກັນໄປຖຽງກັນມາ ຖຽງໃກ້ເຂົ້າໃກ້ເຂົ້າ ແລ້ວກາຍເປັນພີ່ນ້ອງກັນບາດນີ້ ກາຍໃກ້ກັນເດ້ ໃກ້ກັນເດ້. ຄົນແຖວແກ້ງກອກພຸ້ນແຫຼະ ແຖວແກ້ງກອກສະຄຶນພຸ້ນແຫຼະ ຖຽງໄປຖຽງມາແລ້ວໃກ້ເຂົ້າໃກ້ເຂົ້າ ແລ້ວຮູ້ຈັກກັນໃກ້ເຂົ້າໃກ້ເຂົ້າ. ຈັ່ງເຫດຜົນຈັ່ງເກີດຂຶ້ນມາ ຈັ່ງເຂົ້າໃຈກັນພີ່ນ້ອງ. ນີ້ ແລະ ຂ້າພະເຈົ້າກໍອອກລາຍການຄູ່ມື້ນີ້ ບໍ່ໄດ້ຟັງບໍ? ຂ້າພະເຈົ້າອະທິບາຍ ຂ້າພະເຈົ້າກໍເວົ້າເດ້. ຂ້າພະເຈົ້າເຮັດທຸກມື້ເພື່ອບ້ານເພື່ອເມືອງ ເພື່ອຄອບຄົວຂ້າພະເຈົ້າກໍສຳເລັດມາແລ້ວ ລ້ຽງລູກລ້ຽງເຕົ້າທີ່ເຫຼືອມາສາມຄົນນີ້ ໃນຕ່າງປະເທດນີ້. ຂໍໂທດເດີພີ່ນ້ອງ ໄດ້ເລົ່າຄວາມຫຼັງກ່ອນ ຈົນໄດ້ຮັບດີເບິດ ໄດ້ດີເບິດທັງສອງທັງສາມ ລວມໄປຮອດລູກເຂີຍ ກໍໄດ້ດີເບິດໃນຄອບຄົວຂ້າພະເຈົ້າ ເຫັນບໍ່ລະ? ແລະ ຂ້າພະເຈົ້າເອງກໍໄດ້ດີພີ່ນ້ອງ ລອດຕາຍຈາກເມືອງລາວມາ ມານີ້ກໍໄດ້ດີ ອອກບຳນານແຕ່ອາຍຸ 55 ເພື່ອມາເຮັດວຽກໃຫ້ມັນເຕັມໜ້າທີ່ ຕັ້ງໃຈຊິມາເຮັດວຽກເພື່ອຊາດບ້ານເມືອງໃດ. ຂ້າພະເຈົ້າບໍ່ໄດ້ອອກພັກຜ່ອນເດ້ ອອກມາເພື່ອເສຍສະຫຼະໃຫ້ມັນເຕັມເວລາ ໃຫ້ມັນຄົ້ນຄວ້າ ໃຫ້ມັນອອກມາສູ່ສາຍຕາປະຊາຊົນ. ນີ້ ດັ່ງນັ້ນພີ່ນ້ອງ ເພິ່ນຈັ່ງເຂົ້າໃຈຂ້າພະເຈົ້າໃດ. ຂ້າພະເຈົ້າບອກ ມາຢູ່ໃນນີ້ ຂ້າພະເຈົ້າກໍເຮັດຄຸນງາມຄວາມດີ ອະທິບາຍອ້າງໃຫ້ເພິ່ນເບິດທຸກບ່ອນທຸກທີ່ ຈາກເຮືອນ ຈາກຄອບຄົວໄປສູ່ສັງຄົມ ຈາກສັງຄົມໄປສູ່ວັດວາສາສະໜາ ຈາກວັດວາສາສະໜາໄປສູ່ຊາດບ້ານເມືອງ. ຂ້າພະເຈົ້າບອກ ທຸກຢ່າງຂ້າພະເຈົ້າເຮັດດ້ວຍຄວາມຈິງໃຈເບິດ. ອາຍຸ 70-80 ສ່ຳນີ້ນະ ຍັງແບກໄມ້ໄງ່ຄ້ອນ ເຮັດໜັກເຮັດໜາເພື່ອວັດວາສັງຄົມກໍເຮັດ ບໍ່ໄດ້ຂີ້ແບະແງະງອນ ບໍ່ໄດ້ຢ້ານເຈັບຢ້ານເມື່ອຍ ບໍ່ໄດ້ນິ່ງໃສ່ຜູ້ໃດ. ນີ້ ດັ່ງນັ້ນພີ່ນ້ອງ ສິ່ງທີ່ວ່າຂ້າພະເຈົ້າໜີນັ້ນ ຕອນລີດແລກຈຳໃຈວ່າບໍ່ໜີ ເພາະວ່າມີຄວາມຮັກເນາະ. ທວນຄືນຈັກໜ້ອຍເນາະ ໃຈເຢັນໆເດີພີ່ນ້ອງເດີ. ມື້ນີ້ຊິໃສ່ໃຈເລົ່າໃຫ້ພີ່ນ້ອງຟັງ ໃຫ້ມັນຊຶ້ງເຂົ້າໄປ ໃຫ້ມັນເຂົ້າໃຈຕື່ມອີກເນາະ. ຄວາມເກົ່າບໍ່ເລົ່າມັນລືມ ທົບທວນຄືນວ່າເປັນຫຍັງຈັ່ງໜີ. 1975 ພວກມັນເຂົ້າມາຍຶດອຳນາດ ຍຶດໂຮງໝໍທີ່ຂ້າພະເຈົ້າເຮັດວຽກຢູ່ນັ້ນ ຍຶດໄປເບິດ. ເງິນຄຳຂອງເຂົາມັນກໍເອົາເບິດ ຕູ້ເຊັບມັນກໍເອົາເບິດ ເອົາເບິດທຸກອັນທຸກແນວ. ແຕ່ຄົນເຮັດວຽກໃນໂຮງໝໍ ໂຮງໝໍພາກ 3 ໂຮງໝໍເຊໂນມາລວມກັນ ແລະ ອີກພາກສ່ວນໜຶ່ງພວກປົດປ່ອຍ ພວກປະຕິວັດ ມັນວ່າອ້າຍນ້ອງເກົ່າ ຍາລຸງໂພ ອ້າຍນ້ອງເກົ່າ ພວກນັ້ນ ໃສ່ຜົມຈອກມັດ ຂອງພວກປະຕິວັດເຂົານັ້ນແຫຼະ. ຄວາມຮູ້ບໍ່ມີຄົນພວກນັ້ນ ມາທຽບໃສ່ກັນ ນາຍໝໍໂຮງໝໍເຊໂນຂອງຝຣັ່ງເສດກໍມີຄວາມຮູ້ ເວົ້າພາສາຝຣັ່ງເສດເປັນ ໄດ້ຜ່ານການສຶກສາ ໄດ້ຮຽນວິຊາມາຈາກຝຣັ່ງເສດ. ພວກນີ້ ພວກໝໍທະຫານມາຈາກໂຮງໝໍພາກ 3 ກໍມີຄວາມຮູ້ ໄດ້ຜ່ານການສຶກສາມາຈາກພວກດັອກເຕີຫວາດ ພວກທ່ານໝໍໂກນມິນ ພວກທ່ານໝໍບົວສະຫວັນ ທີ່ໃຫ້ການອົບຮົມແພດທະຫານສະຫວັນນະເຂດ ກໍ ກໍມີຄວາມຮູ້ຄົນພວກນັ້ນ. ຢ່າງໜ້ອຍເຂົາກໍຮູ້ຈັກຊື່ຢາ, ເຂົາອ່ານພາສາຕ່າງປະເທດໄດ້. ສ່ວນວ່າພວກມາແຕ່ປ່າ ອ່ານພາສາຝຣັ່ງເສດກໍບໍ່ໄດ້, ອ່ານຕົວລາວກໍບໍ່ເປັນ, ສີດຢາກໍໄດ້ແຕ່ແທງໃສ່ກ້າມເນື້ອນີ້, ສີດຫຍັງກໍຢ່າແທງໃສ່ແຄ່ແຂນນີ້. ຊິແມ່ນເປນິຊິລິນ, ສະເຕັບໂຕມິຊິນ, ຊິແມ່ນອັນຕິບິໂອຕິກ, ຢາຕ້ານເຊື້ອຕ່າງໆ ສີດໃສ່ກ້າມເນື້ອນີ້, ສັກກະໂພກບໍ່ເປັນ ເພາະວ່າຢ້ານອັກເສບ ເພິ່ນວ່າ ຢ້ານຖືກເສັ້ນ ບໍ່ກ້າສີດ. ອັນຫຍັງກໍສີດໃສ່ແຕ່ແຂນນີ້ເບິດ, ຊູກູຕາເນເບິດ ພີ່ນ້ອງ. ອິນທຣາເວນຸສກໍສີດບໍ່ຢາກເປັນ ຢ້ານ. ພວກຂ້າພະເຈົ້າກໍສອນໃຫ້. ເຂົ້າຫ້ອງຜ່າຕັດກໍເຮັດບໍ່ເປັນ. ຄວາມຮູ້ມັນບໍ່ມີ. ມັນກໍຮຽນນຳພວກເຮົານີ້ແຫຼະ ສອນມັນ. ຂ້າພະເຈົ້າແທນທີ່ຈະໄປເປັນນັກຮຽນແພດນຳມັນຫັ້ນນະ ໄດ້ກາຍໄປສອນໂຮງຮຽນແພດ. ທຳອິດມັນໃຫ້ໄປຮຽນກ່ອນ. ມັນວ່າໝໍເກົ່າກ່ອນເຈົ້າຊິມາເປັນໝໍນຳມັນນີ້ນະ ຈະຕ້ອງຮຽນນຳມັນກ່ອນ. ອາຈານທີ່ມາສອນຂ້າພະເຈົ້ານະ ລາວຍອມ. ລາວວ່າ ເຈົ້າຮຽນນຳຝຣັ່ງມາ ຈຳພວກເຈົ້າຈັ່ງເກັ່ງເນາະ ລາວວ່າ. ຄັນຊັ້ນເຈົ້າມາສອນໂຮງຮຽນຊະ. ນັກຮຽນຂອງພວກປະຕິວັດນີ້ ທີ່ມາຮຽນໃໝ່ນີ້ນະ ເຂົາໃຫ້ຂ້າພະເຈົ້າສອນ ມີ 40 ກວ່າຄົນ ລຸ້ນທີ່ທຳອິດນີ້. ໝໍຫວາດຕາຍແລ້ວ ເຂົ້າໃຈ. ນາງວົງກັບເມຍໝູ່ກັບປ້ານີ້ແຫຼະ ກັບເມຍລຸງນີ້ແຫຼະ ນາງວົງນັ້ນນະ ແມ່ນໝູ່ລຸງ ນາງວົງນັ້ນ ເມຍດັອກເຕີຫວາດນັ້ນ ໝູ່ດຽວກັນ. ຟັງເອົາເດີພວກເຈົ້າ ຟັງເອົາ. ດັອກເຕີຫວາດທຳອິດກໍໄປຢູ່ເຊທະມວກ ລຸງຂຶ້ນໄປເຊທະມວກໄປຕັດໄມ້ ກໍໄປນອນເຮືອນດັອກເຕີຫວາດ ຢູ່ແຄມເຊທະມວກ ຫຼື ຢູ່ແຄມທາງເລກທີ 9 ນັ້ນແຫຼະ ເຮືອນໄມ້ໄຜ່. ລຸງກໍຖາມວ່າ ຢູ່ໃສໂຮງໝໍເຈົ້າ ດັອກເຕີຫວາດ? ດັອກເຕີຫວາດ ລາວກໍເວົ້າເປັນພາສາຝຣັ່ງເສດ Tu vois ma petite cabane à côté là, c'est ma salle d'opération ລາວວ່າ. ລາວເວົ້າເປັນພາສາຝຣັ່ງເສດ ຊິ້ມໃສ່ຫູເດ້. ຂ້າພະເຈົ້າກໍໄປເບິ່ງ salle d'opération ດັອກເຕີຫວາດ ເອົາຜ້າຢາງນີ້ແຫຼ້ວ ມາແອ້ມຝາ ຂີ້ດິນດ່າງແດງຕຳເອົາ ຫ້ອງຜ່າຕັດດັອກເຕີຫວາດ. ຜ່າຕັດຫຍິບຄົນຂາກຸດແຂ້ງຂາດຈາກລະເບີດ ທີ່ພວກໄປສຳມະນາມັນເອົາໄປຂຸດທາງ ແລ້ວແຂ້ງກຸດຂາຂາດ ລາວຕັດຢູ່ຫັ້ນ ຜ່າຕັດຢູ່ຫັ້ນ ດັອກເຕີຫວາດ. ອັນນີ້ຂ້າພະເຈົ້າຮູ້ດີ ສ່ວນຕົວດັອກເຕີຫວາດນັ້ນນະ ຮູ້ຕັ້ງແຕ່ລາວເປັນຄົນຮັກຄົນແພງກັບດັອກເຕີໂຣເລ ພໍ່ລ້ຽງຂ້າພະເຈົ້າ. ນັ້ນແຫຼະພີ່ນ້ອງ ຕໍ່ມາມັນກໍເອົາຢາໄປຈູດຖິ້ມໝົດ ຢາຟັງຊິດາ ຢາກິນິນ ໂຄໂລໂລກີນ ຂອງຝຣັ່ງເສດຈູດຖິ້ມໝົດ 1976. ອັນນີ້ເປັນຂອງຝຣັ່ງ ເຮົາບໍ່ເອົາ ເຮົາບໍ່ໃຊ້ ເຮົາຈະໃຊ້ຂອງຈີນ ຂອງສັງຄົມນິຍົມ. ຫຼັງຈາກໄປຈູດຖິ້ມແລ້ວ ຕໍ່ໄປລະບໍ່ມີມາໄດ໋ ບາດນີ້ຂອງຈີນບໍ່ມາໄດ໋ ຈີນຜິດກັບຫວຽດໄດ໋ ບາດນີ້ໄດ໋. ອຶດຢາກມາກແຄ້ນ ພີ່ນ້ອງເອີຍ. ລູກກົກຂ້າພະເຈົ້າປ່ວຍ ຈັກແມ່ນປ່ວຍພະຍາດລຳໄສ້ ຄັນຊິເອົາ ເຂົາຮ້ອງພະຍາດສີໜູຫັ້ນແຫຼະ. ເອົາໄປຫານາຍໝໍ ໄປຮ້ອງມັນຫຼາຍ ກາງຄືນໄປປຸກມັນຫຼາຍ ມັນຮ້າຍ ມັນສີດຢາກິນິນກລໍອິຣັດເຂົ້າເສັ້ນເລືອດລູກຊາຍຂ້າພະເຈົ້າອາຍຸ 2 ປີເຄິ່ງ. ຂ້າພະເຈົ້າບໍ່ໃຫ້ສີດ ຖຽງກັນກັບມັນບໍ່ໃຫ້ສີດ ສີດເຂົ້າເສັ້ນເລືອດ. ມັນຈັບປືນເຊເປ້ອອກມາຈ້ຳໜ້າຜາກຂ້າພະເຈົ້າເລີຍ. ນ້ຳຕາຂອງຂ້າພະເຈົ້າຄຸຍາວ ພີ່ນ້ອງ ຟັງເອົາເດີ. ຖ້າບໍ່ຖືກພວກທ່ານ ພວກທ່ານບໍ່ເຈັບດອກ. ຂ້າພະເຈົ້າເຈັບ 100 ປີ 1000 ປີ 50 ປີກໍບໍ່ລືມດຽວນີ້ນະ ຍັງຈຳໄດ້ແມ່ນໆ. ຄຶດເຫັນຍາມໃດ ນ້ຳຕາຄຸຍາວໆ. ລູກຊາຍຂ້າພະເຈົ້າ.